ຄົນເປີດໃຈເນາະ. ແມ່ນ. ໂດຍ ຢາກໄດ້ຜົວແມ່ນບໍ່? ຢາກໄດ້. ຊິເອົາຄ່າດອງເທົ່າໃດ? 15 ຖາມ ລ້ານ ຖາມເພື່ອຫຼາຍຄົນ. 15 ລ້ານ. ໂດຍ. ໄປຖາມຈຳດີ ບໍ່ຕົວະ. ບໍ່ຕົວະ. ໂດຍ. ຄືບໍ່ມີ. ຄືຕັ້ງແຕ່ວັນເຊື່ອໃໝ່ໄດ໋. ຄັນງວຍເດີຕັ້ງໄມ້ກຸຈີດຍຳ ມັນກຸຈີດ ໃຫ້ງວຍເດີໃຫ້ກິນນ້ຳສາບານເນາະ. ໂອ້ ນ້ອງກາຍກິນນ້ຳສາບານເດີທຸກຄົນໄດ໋. ໂສດອີ່ຫຼີ. ຖືວ່າໂສດອີ່ຫຼີ ເພາະວ່າຄົນຊົນເຜົ່ານີ້ເຂົາຢ້ານອີ່ຫຼີເລື່ອງຄືກິນນ້ຳສາບານ. ອໍ ເຂົາຍັງກ້າກິນ. ສະບາຍດີ ສາວປາຍຄົນງາມ. ສະບາຍດີ. ສະບາຍດີ. ຊື່ອີ່ຫຍັງ? ໂອ້ ງາມເນາະມື້ນີ້ເນາະ. ອາຍຸຈັກປີແລ້ວ ສາວປາຍ? 15. 15 ປີ. ໂດຍ. ໂອ້ ກໍຄື 15 ປີ ນີ້ ຄ່ອຍໆລົງໄປເລີຍ. 15 ປີນີ້ ເຂົາຫາແຟນແລ້ວເນາະ ເທື່ອນີ້ ມີຫຼາຍ FC ບອກບ່າວໄຊ ໃຫ້ໄປຫຼິ້ນນຳເຈົ້າ. 15 ປີໃຫຍ່ຊ່ຳນີ້ມີແຟນແລ້ວບໍ່ນີ້? ວ່າ ມີແລ້ວບໍ່? ສາວປາຍໄປໃສມື້ນີ້? ຍັງໂສດຢູ່ຄືເກົ່າ ມາມື້ໃດກະ ແມ່ນເຈົ້າບໍ່ຢາກໄດ້ບໍ່? ຢາກໄດ້. ຢາກໄດ້. ຊ່ວງນີ້ໜ້າໜາວແລ້ວເນາະ ແຮ່ງຢາກໄດ້. ແມ່ນ. ຜ້າຫົ່ມກາຄົນເຂົາເອີ້ນ ກາຄົນ. ແຕ້ມຮູບຄົນໃຊ່ແລ້ວບໍ່ ຜ້າຫົ່ມເຈົ້ານະ? ໄດ້ແລ້ວບໍ່? ຊື້ແລ້ວບໍ່ຜ້າຫົ່ມນະ? ຍັງບໍ່ໄດ້ຊື້. ໂດຍ. ມື້ນີ້ໄດ້ມາຢ້ຽມມາຢາມແລ້ວເດີທຸກຄົນເດີ. ຫຼາຍໆຄົນບອກບ່າວໄຊ ໂອ້ຍ ບໍ່ຈັກທາງເຟສ ບໍ່ຈັກທາງລາຍ ຮູ້ຈັກອ້າຍຢູ່ບໍ່? ຫຼາຍຄົນຕິດ ຫຼາຍຄົນຕິດໃຈໄດ໋ເຈົ້າໄດ໋. ເຫັນຄລິບສາວປາຍຍາມໃດລະຄິດຮອດ ຄິດຮອດເຂົາເວົ້າ ງາມຄືສາວກົກເລີຍວ່າ. ໃຜກໍເວົ້າເຈົ້າງາມ ນິໄສດີ ແບບສາວກົກ ສາວກົກເຂົາກໍຍ້ອງ ຍົກໃຫ້ເປັນນາງເອກໄດ໋ ເຂົາເວົ້າເຈົ້າສອງຄົນໄດ໋. ຍົກໃຫ້ເປັນເບີໜຶ່ງເຂົາວ່າ. ແມ່ນ ຕົວຈິງງາມ ແຮງງາມ ແຮງງາມ ງາມກວ່າໃນຄລິບ. ແຕ່ເບິ່ງນ້ອງຄື ບໍ່ງາມຕົວຈິງ ບໍ່ງາມຕົວຈິງ ໄດ້ວ່າເຈົ້າງາມນີ້ລະ. ໄດ້ຫຍັງກິນເຂົ້າ? ຍັງບໍ່ໄດ້ກິນ. ຍັງບໍ່ໄດ້ກິນແຕ່ເຊົ້ານີ້. ໂດຍ. ຕອນນີ້ຈັກໂມງແລ້ວ ຍັງບໍ່ໄດ້ກິນເຂົ້າ? ໂອ້ ບໍ່ໄດ້ໄປທາງໃດບໍ່ມື້ນີ້? ບໍ່. ໄປບໍ່? ອ້າຍພາໄປຫາໜໍ່ໄມ້. ນ້ອງມາຫາກ່ອນ ໄດ້ກິນເຂົ້າຈ້ຳເກືອ. ໂອ້ ກິນເຂົ້າຈ້ຳເກືອ ຈ້ຳເກືອ. ຫາເດີ ຫາແຟນຫາປາໃຫ້ເດີ. ມີແລ້ວບໍ່ຄົນຄຸຍ? ບໍ່ມີ ບໍ່ມີເລີຍ. ເນັດກໍບໍ່ມີ. ເນັດກໍບໍ່ມີ. ບໍ່ມີເນັດ. ໂອ້ ໂອ້ ບັດເຕີມເງິນໃຫ້ພໍ່ເຖົ້ານັ້ນແລ້ວເນາະ. ບັດເຕີມເງິນໃຫ້ພໍ່ເຖົ້າ ໃຫ້ສາວໂທແລ້ວ ອ້າຍກໍບໍ່ໄດ້ຊື້ມາ. ສາວຫຍັງນະ? ໃຫ້ສາວຫຍັງນະ? ໃຫ້ສາວໂທມື້ວານນີ້ເດ້. ອໍ ບັດເຕີມເງິນ ສາວໂທມາໃຫ້ແລ້ວ ທຸກຄົນ. ດຽວທີມງານເຮົາເຕີມໃຫ້. ອັນຜູ້ບ່າວເອີຍ ຢາກລົມກໍບໍ່ໄດ້ລົມແລ້ວເດີ ນ້ອງເພິ່ນບອກບໍ່ມີເນັດ ນ້ອງບອກບໍ່ມີເນັດ. ຖ້າວ່າ ເຮັດໄດ້ທາງລຸ່ມນະ ບໍ່ແມ່ນຜູ້ບ່າວມາຫາເຈົ້າບໍ່? ສຽງໂອ້ນະ. ພໍ່ແມ່ໄປໃສກໍມື້ນີ້ນະ? ໄປໄຮ່ ໄປໄຮ່. ປູກມັນຫຼືລົກມັນ? ລົກມັນ. ຍັງບໍ່ແລ້ວຢູ່ລົກມັນນະເນາະ. ໃກ້ຊິໄດ້ເງິນແລ້ວເຈົ້ານະ. ໄດ້ເງິນຊື້ເຄື່ອງແຕ່ງໜ້າ. ແມ່ນ. ຊື້ບໍ່? ຄັນໄດ້ເງິນຊື້ບໍ່? ເຈົ້າໄປກວນມັນຕົ້ນມາບໍ່? ງາມ ບໍ່ໄດ້ເຕີມໄດ້ແຕ່ງເລີຍນະ ບໍ່ໃສ່ເລີຍ. ແມ່ນ. ງາມແບບທຳມະຊາດເລີຍ. ສາວ ໂອ້ຍ ຢາກໄດ້ເຄື່ອງສຳອາງມາໃຫ້ຄົບເດ້. ສາວງາມແບບບ້ານໆ. ສາວບ້ານຫຍັງນະ? ສາວບ້ານຫຍັງ? ໂພນບັງມີ. ບ້ານໂພນບັງມີເດີທຸກຄົນເດີ ເມືອງນອງ. ສາວເຜົ່າມັງກອງ ມີແຕ່ຜູ້ເປັນຕາແພງຕາແພງ. ຖ້າຜູ້ໃດຍັງບໍ່ທັນໄດ້ມີແຟນກໍມາຫາຢູ່ພີ້. ມີແລ້ວນະ. ຮະ? ມີແລ້ວບໍ່? ມີແລ້ວບໍ່? ໝັ້ນໃຈບໍ່? ໝັ້ນໃຈ. ໝັ້ນໃຈ. ໂອ້ຍ ບໍ່ເຊື່ອດອກ. ຕົວະບໍ່ຫຼືບໍ່ຕົວະ? ອ້າຍຖາມຈຳດີ. ບໍ່ຕົວະ. ບໍ່ຕົວະ. ໂດຍ. ຄືບໍ່ມີ. ໂສດ ຕັ້ງແຕ່ວັນເຊື່ອໃໝ່ໄດ໋. ຄັນງວຍເດີຕັ້ງໄມ້ກຸຈີດຍຳ ມັນກຸຈີດ ໃຫ້ງວຍເດີໃຫ້ກິນນ້ຳສາບານເນາະ. ໂອ້ ນ້ອງກາຍກິນນ້ຳສາບານເດີທຸກຄົນໄດ໋. ໂສດອີ່ຫຼີ. ຖືວ່າໂສດອີ່ຫຼີ ເພາະວ່າຄົນຊົນເຜົ່ານີ້ເຂົາຢ້ານອີ່ຫຼີເລື່ອງຄືກິນນ້ຳສາບານ. ອໍ ເຂົາຍັງກ້າກິນເລີຍ. ຖືວ່າໝັ້ນໃຈໂລດ ຮ້ອຍໂລດ. ຂ້ອຍນຶກວ່າໂສດແຕ່ຕອນທ່ຽງນີ້. ບາງຄົນເຂົາຫຼີກໂລດໄດ໋ ໂສດກິນນ້ຳສາບານໄດ໋. ອັນນີ້ໝັ້ນໃຈຮ້ອຍເລີຍ. ຖ້າວ່າມີຜູ້ບ່າວ FC ຈາກແດນໄກ ທາງໃກ້ທາງໄກ ຫຼືວ່າທາງລາວ ທາງຫວຽດນາມ ທາງໄທ ຢາກຄົບຢາກຄຸຍໄດ້ບໍ່? ໄດ້. ໄດ້ເນາະ. ເປີດໃຈເນາະ. ນ້ອງເອີຍ ຢ່າຕົວະເຂົາເດ້ນ້ອງເອີຍ. ໂສດຈັກເປີເຊັນ? ຮ້ອຍ. ຮ້ອຍເລີຍ. ຄິດວ່າ 15 ເປີເຊັນ. ຂ້ອຍຂໍຖາມແດ່ເດີ ຄັນເຈົ້າວ່າໂສດ ເຈົ້າຊິເອົາຜູ້ບ່າວອາຍຸຈັກ ໃຜກໍເອົາ. ຮະ? ແບບໃດກໍເອົາເບິດ. ບໍ່ ຜູ້ບ່າວອາຍຸຈັກປີເຈົ້າຊິຢາກໄດ້? ປະມານອາຍຸຈັກປີ? 15 16 ກໍເອົາ. ອໍ 30 40 ເດ້? ບໍ່ເອົາ. ເອົາ. ເອົາ. ໂອ້ ກໍຄື ເອົາເນາະ. ບໍ່ຫຼໍ່ກໍບໍ່ເລືອກ ຂໍແຄ່ຮັກດຽວໃຈດຽວ. ໂດຍ. 30 ກໍໄດ້ 40 ກໍໄດ້. 40 ກໍໄດ້. 40 ກໍໄດ້. ໂດຍ. ເຈົ້າບໍ່ອາຍໝູ່ບໍ່ ວ່າເຈົ້າມີຜົວເຖົ້າຈັ່ງຊີ້ ຄັນຈະເອົາ 40 ນີ້? ບໍ່. ດຽວໝູ່ວ່າ ໂອ້ຍ ສາວໄປໄດ້ຜົວເຖົ້າ. ເຂົາຈະມາເຮືອນກໍມາໄດ້ບໍ່? ມາໄດ້. ເຈົ້າຊິບອກພໍ່ແນວໃດ? ເຈົ້າຊິບອກພໍ່ວ່າອ້າຍມາຫາບໍ່ ຫຼືວ່າເຈົ້າຊິເວົ້າແຟນເຈົ້າ? ສ່ວນຫຼາຍເຂດນີ້ນີ້ ອັນນ່າ ຜົວ ລູກເຂີຍ. ໂອ້ ຊິບອກພໍ່ວ່າລູກເຂີຍເລີຍ. ໂດຍ. ເອົ້າ. ສ່ວນຫຼາຍເຂດນີ້ນີ້ ອັນນ່າ ລູກເຂີຍຈະເຖົ້າກວ່າພໍ່ເຖົ້າໃດ໋. ເອີ. ມີບໍ່ບ້ານເຈົ້ານີ້ແບບມີຜົວສອງຄົນຈັ່ງຊີ້ ມີຜົວນີ້ມີເມຍສອງຄົນ ມີບໍ່ບ້ານເຈົ້າ? ມີ. ມີເນາະ ເຂົາເອົາສອງເລີຍ. ໂດຍ. ເມຍສອງຄົນ ຜົວຄົນດຽວ. ສາວໄປເດ້ ເອົາຜົວສອງຄົນ. ຜົວຄົນດຽວເນາະ ຮັກດຽວໃຈດຽວ ຄັນໄດ້ແລ້ວກໍຄື ອັນນ່າ ຄົນດຽວ ກໍຄືນ້ອງບອກວ່າອາຍຸເທົ່າໃດກໍໄດ້ ເພິ່ນວ່າ 16 17 ກໍໄດ້ ເພິ່ນວ່າ 30 40 ກໍໄດ້ເບິດ ຂໍແຄ່ຮັກດຽວໃຈດຽວ ບໍ່ປະບໍ່ຖິ້ມກັນເນາະ. ແຕ່ກໍຄືຮັບໄດ້ຖານະເຮົາເນາະ ຍາກຈົນບໍ່? ໂດຍ ຍາກຈົນ. ໂອ້ ກໍຄືປີນີ້ເຂົ້າ ໄດ້ເຂົ້າຈັກສອບເນາະ? ບໍ່ມີ. ບໍ່ມີເຂົ້າ ບໍ່ໄດ້ເຮັດນາບໍ່? ໂດຍ ນາກໍບໍ່ເຮັດ. ອໍ ແລ້ວໄຮ່ເດ້? ບໍ່ໄດ້ເຮັດ. ມີແຕ່ໄຮ່ມັນ. ເອີ ມີແຕ່ເຮັດສວນມັນ. ໂອ້ ແລ້ວນ້ອງໄດ້ເຂົ້າມາແຕ່ໃສກິນ? ຫາ. ຫາເອົາ. ແລ້ວຕອນນີ້ພໍ່ແມ່ນ້ອງໄປທາງໃດຄືບໍ່ເຫັນ? ໄປໄຮ່ເລີຍ. ໄປໄຮ່ ໄຮ່ສວນມັນນະ? ໂດຍ. ໂອ້ ກໍຄືບໍ່ໄດ້ເຮັດໄຮ່ ເຮັດແຕ່ສວນມັນ ຊື້ກິນ. ໂດຍ. ໂອ້ ຊື້ເຂົ້າກິນ. ຊື້ເຂົ້າກິນ ເຮັດສວນມັນແລ້ວກໍຂາຍ ແລ້ວກໍຊື້ເຂົ້າກິນ. ເຮືອນນ້ອງນີ້ຈັກຄົນຢູ່ນຳກັນ? ເຈັດຄົນ. ເຈັດຄົນພຸ້ນ. ບໍ່ມີໃຜ ອັນນ່າ ລົງເຮືອນຕ່າງ ເຮືອນຕ່າງເລີຍ? ຍັງນ້ອຍເບິດບໍ່ ຫຼືວ່າເອົາ ໂດຍ ສ້າງຄອບຄົວມາແລ້ວ? ຍັງນ້ອຍ. ຍັງນ້ອຍ. ຄືເຈົ້າເປັນເອື້ອຍກົກແລ້ວບັດນີ້? ໂອ້ ຂ້ອຍນຶກວ່າເຈົ້າເປັນນ້ອງຫຼ້າໃດ໋. ບໍ່ແມ່ນ. ບໍ່ແມ່ນ. ເອື້ອຍກົກເລີຍ. ທຸກຄົນ ໃນມື້ນີ້ກໍມາຢ້ຽມມາຢາມນ້ອງ ນ້ອງໄປ. ຫຼາຍຄົນບອກວ່າ ແອັດໄລນ໌ມາ ໂອ້ຍ ໄປຖ່າຍແດ່ ບ່າວໄຊ ວ່າຊັ້ນ ສົງສານນ້ອງ ວ່າຊັ້ນ. ແຕ່ວ່າບ່າວໄຊກໍບໍ່ໄດ້ຢູ່ ອັນນ່າ ເມືອງດຽວກັນເນາະ ຢູ່ຄົນລະເມືອງຄົນລະແຂວງ ກໍເລີຍໄດ້ໂອກາດມາ ກໍເລີຍຈັດໃຫ້ຫຼາຍຄົນເລີຍ. ໂອ້ຍ ບ່າວໄຊກໍຈັກຊິໄປທາງໃດ ກໍຄິດຮອດເບິດທຸກຄົນນັ້ນແຫຼະ ທຸກຄົນນະ. ຖ້າຜ່ານໄປຜ່ານມາ ໄປເບິດທຸກໝ່ອງທຸກບ່ອນນັ້ນແຫຼະ. ມື້ນີ້ກໍມາຢ້ຽມມາຢາມນ້ອງໄປ ກໍຕາຮັກເດີທຸກຄົນເດີ. ຜູ້ໃດຍັງໂສດມາ ມີເຟສ ຊື່ເຟສແນວໃດ? ນາງອະໄປ. ນາງອະໄປ. ພາສາລາວ ພາສາໄທ? ພາສາລາວ. ພາສາລາວເດີ. ໄປຄຸຍເອົາໂລດ ໂສດເພິ່ນວ່າ. ສາວໄປ ເຈົ້າໄດ້ເງິນຜູ້ໃຫຍ່ໃຈດີຈາກຝັ່ງໄທມື້ນັ້ນ ເຈົ້າວ່າຊິຊື້ ຊື້ແລ້ວບໍ່? ຊື້ໂຕນີ້ບໍ່? ໂດຍ. ຊື້ເທົ່າໃດໂຕນີ້? 140,000. 140,000. ໂດຍ. ເງິນມື້ນັ້ນ 500,000 ຍັງໝົດແລ້ວ ເງິນ 600,000 ປາຍເນາະ ມື້ນັ້ນເນາະ. ໂດຍ. ເຈົ້າຊື້ຫຍັງແດ່? ຊື້ແຫຼະ ຊື້ຈັກໂຕ? ຊື້ນີ້ ຊື້ໂຕໜຶ່ງ. ຊື້ໂຕໜຶ່ງ. ໂດຍ. ຫຼືຫັ້ນເອົາໄປໃສ? ໃຫ້ຜູ້ບ່າວ. ຍັງບໍ່ມີເນາະ ຄືນ້ອງກ້າສາບານແລ້ວ ຄືວ່າບໍ່ມີ. ສອງສາມມື້ນີ້ຊິຮອດບຸນຊ່ວງເຮືອເມືອງນອງ ເຈົ້າຊິໄປບໍ່? ບໍ່ມີເງິນ. ບໍ່ມີເງິນ. ໂດຍ. ໂອ້ ຖ້າວ່າມີເງິນນີ້ຈະໄປເນາະ. ເຄີຍໄປຢູ່ບໍ່? ບໍ່ເຄີຍໄປ. ໂດຍ ບໍ່ເຄີຍ. ເອີ ຕັ້ງແຕ່ເປັນສາວ ຍັງບໍ່ເຄີຍໄປບຸນຊ່ວງເຮືອຈັກເທື່ອ. ໂດຍ. ຢາກໄປຢາກເຫັນເນາະ. ອ້າວ ທຸກຄົນ ນ້ອງຢາກໄປທ່ຽວໄປບຸນ ໄປເຫັນບ່ອນໃໝ່ໆ ໄປເຫັນບ່ອນຄົນຫຼາຍ ຢາກໄປຄືໝູ່ ແຕ່ບໍ່ມີເງິນໄປ. ໂດຍ. ໄປກໍໄດ້ ເຈົ້າມີບໍ່ລົດ? ມີ. ມີລົດ ໄປໂລດ ໃສ່ນ້ຳມັນແລ້ວກໍໄປໂລດ. ບໍ່ມີເງິນ. ບໍ່ມີເງິນກໍຢ່ານະ ໄປເບິ່ງເຂົາກິນ ບໍ່ຊື້ກິນກະ ໄປເຫັນມີແນວເຂົາຂາຍໄປຢາກໄດ້ເນາະ. ຖ້າບໍ່ມີເງິນຊື້ກໍບໍ່ກ້າໄປທຸກຄົນ. ໄປເບິ່ງປາກໝູ່ຫຼ້າໆ ໝູ່ກິນຫຍັງກໍຢາກກິນ ໝູ່ຊື້ຫຍັງກໍຢາກຊື້. ຄັນມີຄົນພາໄປກໍໄດ້ເນາະ ມີຜູ້ບ່າວ ໃຫ້ຜູ້ບ່າວຊື້ໃຫ້. ອັນນີ້ຍັງບໍ່ມີ ໜຸ່ມໄທກໍບໍ່ມາ. ບໍ່ມາ. ບໍ່ມາ. ໂດຍ. ມີຢູ່ບໍ່ຄົນແຊັດຫາເຈົ້າ? ບໍ່ມີ. ບໍ່ມີ. ບໍ່ວ່າໜ້າຕາດີ ບໍ່ມີ. ໜຸ່ມໄທຜູ້ນັ້ນເດ ຢ່າແລ້ວບໍ່? ຢ່າແຊັດເລີຍ. ແລ້ວເນາະ. ຈັກວ່າເຈົ້າຕົວະເຂົາ ເຈົ້າບໍ່ໄດ້ຕົວະບໍ່? ບໍ່. ບໍ່ຕົວະ. ບໍ່ແມ່ນບໍ່? ເຈົ້າຮູ້ຈັກວ່າ ເຂົາອາຍຸ 50 60 ແລ້ວແຫຼະ ເຈົ້າບໍ່ລົມນຳເຂົາ ເຈົ້າບລັອກເຟສເຂົາ ບໍ່ແມ່ນບໍ່? ບໍ່. ແລ້ວແຕ່ເຈົ້າກໍລົມ. ໂດຍ. ຄົບໄດ້ເນາະ. ຄົບແລ້ວຢ່າເລີກເດ້ນ້ອງ. ຫົວໃຈໄດ້ບໍ່ແມ່ນກ້ອນຫີນ ຈະໄປໂຍນຫຼິ້ນ. ອ່ະ ທຸກຄົນ ມື້ນີ້ກໍມາອັບເດດສາວອາໄປ ໃຫ້ທຸກຄົນໄດ້ຊົມ. ບໍ່ໄດ້ໄປທາງໃດ? ບໍ່ໄດ້ໄປລ້ຽງງົວລ້ຽງແບ້ນຳເຂົາ? ມີ. ບໍ່ມີງົວ? ແບ້ກໍບໍ່ມີ. ບໍ່ມີແບ້? ບໍ່ມີ. ອໍ ຄືເຈົ້າຄືເຝົ້າເຮືອນ ບໍ່ມີຄົນເຝົ້າເຮືອນ. ໂດຍ. ອໍ ພໍ່ແມ່ອອກໄປສວນມັນ ເຈົ້າຢູ່ເຮືອນ. ໂດຍ. ລູກສາວແມ່ກໍແພງ ບໍ່ໃຫ້ເຮັດວຽກ. ອ່ະ ທຸກຄົນ ນີ້ແຫຼະທີ່ຊີວິດສາວລາວເຂດຊົນເຜົ່າມັງກອງນະ ສາວເຜົ່າມັງກອງເຮົາ. ມື້ນີ້ບ່າວໄຊກໍມາຢ້ຽມມາຢາມນ້ອງນຸ່ງເຂົາ. ໂອ້ຍ ມີແຕ່ຜູ້ເປັນຕາແພງນະ ໃຈດີ ມາເຂດນີ້ແນ່ນອນມ່ວນດາຍ. ໂອ້ ເຈົ້າເວົ້າວ່າເຈົ້າມັກຜູ້ບ່າວບໍ່ເລືອກ ຖ້າວ່າຜູ້ບ່າວມາ ເຈົ້າບໍ່ເຄີຍເຫັນໜ້າຈັກເທື່ອ ເຈົ້າມາແລ້ວເຫັນຂີ້ຮ້າຍ ເຈົ້າຊິເຮັດແນວໃດ? ປົບ? ບໍ່. ບໍ່ປົບ. ເຈົ້າຊິສູ້ໄດ້ເນາະ ຮັບໄດ້. ໂດຍ. ຖ້າວ່າລົມກັນຖືກໃຈກັນທາງໂທລະສັບ ແລ້ວກໍມາເຫັນໜ້າ ແນວໃດກໍຮັບໄດ້. ຮັບໄດ້. ຄິດວ່າແບບວ່າ ໂອ້ຍ ຕອນລົມກັນບໍ່ເຫັນໜ້າ ບັດມາເຫັນໜ້າແລ້ວເຈົ້າຊິປ່ຽນໃຈ ບໍ່ປ່ຽນບໍ່? ບໍ່. ບໍ່ປ່ຽນເນາະ ຮັກແລ້ວຮັກເລີຍ. ໂດຍ. ບໍ່ຕົວະບໍ່? ບໍ່ຕົວະ. ຄັນຕົວະອ້າຍປັບໃໝໄດ໋ ອ້າຍປັບໃໝເອົາງົວໄດ໋ ເຈົ້າວ່າບໍ່ມີງົວ ເຈົ້າຊິເອົາງົວໃສເສລະ. ຢ້ານວ່າແບບເລືອກທີ່ໜ້າຕາ ໜ້າຕາບໍ່ຫຼໍ່ຄືຂ້ອຍບໍ່ຄົບ. ຄືບ່າວໄຊນີ້ບໍ່ຫຼໍ່ເດ້ນ້ອງເອີຍ. ບໍ່ຫຼໍ່ສ່ຳອ້າຍກໍໄດ້ບໍ່? ໄດ້. ໄດ້ເນາະ. ໂອ້ ຖ້າວ່າຮັບອ້າຍໄດ້ນີ້ ສະແດງວ່າເຈົ້າຮັບຄົນອື່ນກໍໄດ້. ບໍ່ ນີ້ທຸກຄົນ ອ້າຍຂີ້ຮ້າຍນະ ອ້າຍປົດໝວກແດງ ອ້າຍສົບໝວກແດງໃສ່ຫຼໍ່ໆ ປົດໝວກແດງປະຢູ່ລົດພຸ້ນ. ເອົາໝວກປະແລ້ວ. ໂອ້ ປະໝວກແລ້ວໜັກ. ບໍ່ໜັກ. ນ້ອງເວົ້າແນວໃດກໍຮັບໄດ້ທຸກຄົນ ເປີດໃຈເນາະ. ນີ້ ຢາກໄດ້ຜົວແມ່ນບໍ່? ຢາກໄດ້. ຊິເອົາຄ່າດອງເທົ່າໃດ? 15 ລ້ານ. ຖາມເພື່ອຫຼາຍຄົນ. 15 ລ້ານ. ໂດຍ. ອໍ ຄ່າດອງ 15 ລ້ານ. ອໍ ກໍຄືເຂດນີ້ຄ່າດອງຖືກເນາະ. ຄ່າດອງຖືກ. ໂອ້ ຄ່າດອງ 15 ລ້ານ. ມີແບບຄົນທີ່ມີຄ່າດອງຫຼາຍບໍ່? ມີແບບ 50-60 ລ້ານມີບໍ່? ມີ. ມີເນາະ. ຄັນເງິນບໍ່ພໍໄດ້ເຮັດແນວໃດ? ຕິດໜີ້ໄດ້ບໍ່? ຕິດໜີ້ໄດ້. ຕິດໜີ້ກໍໄດ້. ຄ່າດອງຖືກແລ້ວຍັງຕິດໜີ້ໄດ້ອີກ. ຈ່າຍເທົ່າໃດ? 15 ລ້ານ. ຈ່າຍ 5 ລ້ານ ຜ່ອນເອົານະ. ທຸກຄົນ ຕິດໜີ້ກໍໄດ້ນະຄັບ ເຂດນີ້ນະ. ຈັກປີເຈົ້າຄົບກັນນີ້ ຈັ່ງແຕ່ງງານກັນນີ້? ສາມ. 3 ປີ. 3 ມື້. 3 ມື້ຫຼື 3 ປີ? 3 ປີ. 3 ປີ. 3 ປີ. ສະແດງວ່າເຈົ້ານີ້ ເຈົ້າຊິເອົາຜົວໄດ້ນີ້ ຄືຕອນນີ້ເຈົ້າ 15 ນີ້ 16 17 18 ຮອດ 18 ປີພຸ້ນແຫຼະ ເຈົ້າຊິເອົາໄດ້ນີ້. ໃຊ່ວ່າຢາກໄດ້ຜົວ? ຢາກໄດ້. ຢາກໄດ້. ແຕ່ກໍຕ້ອງຄົບເບິ່ງໃຈກັນກ່ອນເນາະ ຖ້າວ່າ ຄົບເບິ່ງໃຈກັນກ່ອນ. ໂອ້ ສາວແລດນີ້ລາວວ່າຄົບກັນສອງສາມມື້ກໍເອົາໄດ້ ໄດ້ລາວເອົາໄດ້ ແຕ່ວ່າເຈົ້ານີ້ຕ້ອງ 3 ປີ. ໂອ້ ຄົບດົນເນາະ. ເປັນຫຍັງ ຢ້ານເຂົາຕົວະບໍ່? ສະແດງວ່າເຈົ້າມີ ຫຼືວ່ານ້ອງບໍ່ເຂົ້າໃຈເຮົາບໍ່ ບໍ່ໃຊ່? ນ້ອງບໍ່ເຂົ້າໃຈເຮົາເວົ້າບໍ່ ຫຼືວ່າ ເປັນຈັ່ງໃດ? ລາວເວົ້າຢ້ານເຂົາຕົວະບໍ່? ເຈົ້າເວົ້າ ເຈົ້າຖາມຢ້ານເຂົາຕົວະບໍ່? ລາວ ນ້ອງເວົ້າບໍ່ອີກ. ສົງໄສນ້ອງບໍ່ເຂົ້າໃຈປານໃດ. ຄືນ້ອງເຂົ້າໂຮງຮຽນບໍ່? ບໍ່ໄດ້ເຂົ້າ. ບໍ່ໄດ້ຮຽນເລີຍ. ອ້າວ ເວລາເຈົ້າລົມຜູ້ບ່າວໄດ້ຊະ ເຈົ້າທາງໂທລະສັບເຈົ້າ ອັນໃດເຈົ້າຈັ່ງພິມໄດ້? ມີແຕ່ໂທ ທັກສຽງ. ທັກສຽງ. ແຊັດສຽງ. ອໍ ຂ້ອຍເຄີຍທັກເທື່ອໜຶ່ງແລ້ວ. ຂ້ອຍແຊັດໄປ ລາວຍົກໂປ້ມາ. ແຊັດໄປອີກ ຂ້ອຍກໍລາວຍົກໂປ້ມາອີກ ແຊັດໄປອີກ ລາວຍົກໂປ້ມາອີກ ຂ້ອຍເຫັນສີ່ໂປ້ເລີຍ. ສີ່ໂປ້ເລີຍ. ມີແຕ່ໂປ້ມື. ຍົກໂປ້ມາຕະຫຼອດ. ຂ້ອຍລະຄິດວ່າ ອ້າວ ເປັນຫຍັງວະ ນ້ອງເປັນຫຍັງ? ສຸດທ້າຍວ່າຮູ້ ໂອ້ ນ້ອງບໍ່ເປັນໜັງສື. ໂອ້. ຖ້າຄືຜູ້ໃດຢາກຄົບຢາກຄຸຍກໍຄືຕ້ອງໄດ້ໂທ ໂອ້ ຫຼືວ່າແຊັດສຽງຢ່າງດຽວ. ທຸກຄົນ ຖ້າຜູ້ໃດຢາກ ຄືໜັງສືນີ້ ໜັງສືລາວ ໜັງສືໄທນີ້ບໍ່ເປັນໝົດແລ້ວເນາະ. ຖ້າເຈົ້າຢາກລົມນຳຜູ້ບ່າວ ອັນນ່າ ສາວໄປ ກໍຄືເຈົ້າຕ້ອງແຊັດສຽງ ຫຼືວ່າໂທລົມເດີ ເພາະວ່ານ້ອງເພິ່ນບໍ່ໄດ້ເຂົ້າໂຮງຮຽນທຸກຄົນ. ກໍບໍ່ເກັ່ງໜັງສື ຫຼືວ່າຂະໜາດເວົ້າພາສາລາວກໍນ້ອງກໍບໍ່ເກັ່ງແດ່ເນາະ ແຕ່ກໍຍັງດີໄດ້ເກັ່ງ ເວົ້າເປັນຢູ່ພາສາລາວ. ເຂົາເວົ້າວ່າ ມີ FC ເວົ້າແນວນີ້ໄດ໋ ເວົ້າວ່າຄັນວ່າຈະບໍ່ເປັນໜັງສືແບບນີ້ນີ້ ເຂົາເຈົ້າຢູ່ມັກຄົນໄທນີ້ ເຈົ້າຊິເວົ້າເປັນບໍ່ພາສາໄທ? ເປັນໜ້ອຍໜຶ່ງ. ເປັນໜ້ອຍໜຶ່ງ. ໂດຍ. ລອງເບິ່ງດູ ຂ້ອຍມັກເຈົ້າວ່າແນວໃດ? ອາຍເນາະ. ຄືກັບບ້ານໃໝ່. ຄັນວ່າຜູ້ບ່າວໄທມານີ້ເວົ້າໄດ້ບໍ່? ບໍ່ໄດ້. ໄດ້ເລີຍເນາະ ເຈົ້າເປັນເລີຍເນາະ. ຜູ້ບ່າວໄທມາຫາຮອດເຮືອນນີ້ ຜູ້ບ່າວໄທວ່າລອງເບິ່ງດູຈັກຄຳສອງຄຳ ເຮັດແລ້ວເນາະ ລອງເບິ່ງເລີຍ. ຄັນຈະຮູ້ຈັກມາຫາກ່ອນ ຮອດເຮືອນກ່ອນ. ຄັນເຂົາມາຄືບໍ່ເສຍເວລາໄດ໋ ເຂົາວ່າມາແລ້ວເອົາເມືອເລີຍໄດ໋ ຄືລົມຖືກໃຈກັນກ່ອນທາງໂທລະສັບກ່ອນ. ແນວນັ້ນເນາະ. ເອີ ມາແລ້ວທ່ຽວດຽວແລ້ວຄືແຕ່ງເອົາເມືອເລີຍ. ໄປຂໍເລີຍ. ເອີ ໄປຂໍເລີຍໄດ໋. ຂໍແລ້ວກໍເມືອຢູ່ນຳເຂົາເລີຍ. ເມືອບໍ່? ເມືອຢູ່ໄທກໍເມືອບໍ່? ເມືອ. ເມືອເນາະ. ອໍ ປົກກະຕິ ຄັນເຂົາບໍ່ຢາກເອົາເມືອ ເຂົາຊິຢູ່ນີ້ ເຈົ້າໃຫ້ຢູ່ບໍ່? ຢູ່. ໂອ້ ສະແດງວ່າຕາມໃຈຜົວໄດ໋. ແມ່ນ. ຜົວພາຢູ່ໃສກໍຢູ່ເນາະ. ແມ່ນ. ກໍຄືຂໍແຄ່ເຂົາຮັກເຮົາ. ເອີ ຮັກດຽວໃຈດຽວ. ຮັກກັນ ຮັກກັນແລ້ວ ແລ້ວເຮັດຮີດເຮັດຄອງແລ້ວ ແລ້ວຢູ່ໃສກໍໄດ້ເນາະ. ຄັນຜົວບໍ່ຢາກເມືອຢູ່ນີ້ກໍໄດ້. ບໍ່ແມ່ນວ່າແຕ່ງກັນແລ້ວໄປຫາຜູ້ສາວນ້ອຍ ບໍ່ໄດ້ເນາະ. ບໍ່ໄດ້. ບໍ່ໄດ້ເນາະ. ໂອ້ ກໍຄືຮັກກັນແລ້ວກໍໄປໃສກໍໄປນຳກັນ. ໂດຍ. ຮັກກັນແພງ ມາຖາມ ເຈົ້າ ເຈົ້າກ່ອນ. ເປັນຫຍັງຄືເຫງົາແທ້ມາມື້ນີ້? ຮະ ຄືເຫງົາແທ້? ແມ່ນອົກຫັກບໍ່? ໜາວ. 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 ຕົ້ມນ້ຳອາບບໍ່? ໜາວ ເຈົ້າໜາວ ເຈົ້າຕົ້ມນ້ຳອາບບໍ່? ເອົາຢູ່ບໍ່ຄົນກອດ? ເອົາ. ເອົາແລ້ວຂ້ອຍຊິກອດແລ້ວຕອນນີ້. ເອີ ກອດໄດ້ບໍ່? ເຮືອນນ້ອງນີ້ ຄັນມີຜູ້ບ່າວມາຫຼິ້ນນີ້ ໄປຫຼິ້ນຢູ່ໃສນ້ອງ? ເວລາຜູ້ບ່າວມາລົມນີ້ ໄປລົມຢູ່ໃສ? ມີບໍ່ຜູ້ບ່າວມາ? ມາບໍ່ກາງຄືນບໍ່? ບໍ່ມີເນາະ. ບໍ່ມີ. ສົມມຸດວ່າຜູ້ບ່າວເຂົາຂຶ້ນໄປຫຼິ້ນ ມາຫຼິ້ນມາແອ່ນນີ້ ຫຼິ້ນຢູ່ໃສ? ຢູ່ເຮືອນແຫຼະ. ຢູ່ເຮືອນເລີຍບໍ່? ຢູ່ນີ້ບໍ່? ໂດຍ. ອໍ ບ່ອນນອນພຸ້ນ ລາວພາເຮົາເຂົ້າເບິ່ງແລ້ວ. ບໍ່ ຢູ່ບ່ອນນອນ. ເອີ. ໃສບ່ອນນອນ? ອັນນັ້ນບໍ່? ເອີ ແຕ່ຈະບໍ່ໜາວບໍ່ນ້ອງເອີຍ? ບໍ່ມີປະຕູເລີຍເຮືອນນີ້ ຜູ້ບ່າວເຂົ້າມາໄດ້ເລີຍ ຜູ້ທາງຫຼັງທາງໜ້າ ປີນເຂົ້າຍັງໄດ້ເລີຍ. ເຮືອນນ້ອງກໍປະມານນີ້ແຫຼະທຸກຄົນເອີຍ ເຮືອນຊານບ້ານຊ່ອງ. ທ່ານມີຫຍັງ ຖ້ວຍກໍບໍ່ມີໄດ໋ ຫາມາກ່ອນໄດ້. ອໍ ຖ້ວຍ ມີຜູ້ໃຫຍ່ໃຈດີຊື້ແລ້ວບໍ່? ມີແຕ່ຝາກເງິນມາ. ອໍ ເທື່ອໜຶ່ງເນາະ ຝາກມາ ຝາກມາ. ແມ່ນ. ອັນນີ້ບໍ່ມີເນັດ ໂທລະສັບກໍບໍ່ໄດ້ຫຼິ້ນແຫຼະ. ໂດຍ ບໍ່ມີເນັດ. ສະເພາະບໍ່ເຫັນອອນ. ບໍ່ມີຈັກມື້ແລ້ວເນາະ? ສອງມື້. ສອງມື້ແລ້ວ. ໂດຍ. ບໍ່ມີເນັດ. ຖ້າອ້າຍເອົາໃຫ້ນີ້ເຕີມບໍ່? ເຕີມ. ເຕີມເນາະ. ບໍ່ໄດ້ໃຫ້ຜູ້ບ່າວບໍ່? ບໍ່. ນຶກວ່າຈະເອົາໃຫ້ຜູ້ບ່າວ. ອ່ະ ຈັບກ້ອງໜ່ອຍ. ດຽວຈະໃຫ້ຄ່າເນັດນ້ອງ. ເອົາ ບໍ່ໃຊ້ເປ ເປຜູ້ສາວແຫຼະ. ແມ່ນ ບໍ່ໃຊ້ກໍບໍ່ມີຄືກັນ ແຕ່ວ່າມີເງິນ ຊ່ວຍເຕີມເນັດເຕີມ ເງິນອ້າຍໃຫຍ່ໃຈດີຈາກຝັ່ງໄທ ຊ່ວຍນ້ອງ ພໍໄດ້ເຕີມເນັດເດີທຸກຄົນເດີ. ໃຫ້ຄ່ານ້ຳມັນ ທີມງານເຮົາກໍບໍ່ມີຄືກັນ. ແມ່ນ. ໄດ້ຄ່ານ້ຳມັນໄປເດີນທາງໄປຫາຜູ້ສາວໆນີ້ກໍບໍ່ແມ່ນງ່າຍ. ກໍຂໍຂອບໃຈອ້າຍໃຫຍ່ໃຈດີຈາກຝັ່ງໄທສອງຄົນນະ ທີ່ໃຫ້ຄ່ານ້ຳມັນລົດບ່າວໄຊຄົນລະ ໂອ້ 2,000 ມີຄົນໃຫ້ນ້ຳມັນລົດບ່າວໄຊ. ແມ່ນ. ບ່າວໄຊເລີຍມາແບ່ງນ້ອງໆ. ແມ່ນ. ເອົາໆ ເຮັດບຸນນຳກັນບ່າວໄຊ. ໃຫ້ມາ 2,000 ບາດ ຄ່ານ້ຳມັນລົດ ກໍເລີຍຢາກຈະແບ່ງໃຫ້ນ້ອງ ບອກວ່າບໍ່ມີອັນນະ ບັດເຕີມເງິນ. ອ່ະ ປັນຫຼາຍໆບ່ອນແຫຼະ. ແມ່ນ. ບ່າວໄຊບໍ່ໄປນັ່ງນຳນ້ອງບໍ່? ບໍ່. ຢ່າວ່າຢາກໄປນັ່ງ. ນ້ອງບອກບໍ່ມີເນັດ. ຂອບໃຈບ່າວໄຊແດ່. ຂອບໃຈເດີ. ເອີ ຂອບໃຈອ້າຍໃຫຍ່ພຸ້ນໃຫ້ຄ່ານ້ຳມັນລົດ. ບໍ່ແລະ ຂອບໃຈເຈົ້າແລ້ວ ເປັນເງິນເຈົ້າແລ້ວ. ອໍ ອ່ະ ຂອບໃຈເດີອ້າຍເດີ ທີ່ໃຫ້ຄ່ານ້ຳມັນລົດເນາະ ຄົນລະ 1,000 ບາດ ກະ 2,000 ບາດ ກະຂໍໃຫ້ອ້າຍໄດ້ກັບຄືນ ອັນນະ ຮ້ອຍເທົ່າພັນເທົ່າ. ບ່າວໄຊກໍບໍ່ໄດ້ເຕີມນ້ຳມັນລົດຄົນດຽວດອກ ກໍແບ່ງນ້ອງໆເຂົາເຕີມບັດເຕີມເບີແດ່. ກໍຂໍໃຫ້ອ້າຍຢູ່ດີມີແຮງ. ແຕ່ບ່າວໄຊຕອນນີ້ບໍ່ຢາກສະບາຍປານໃດ ໄຂ້ຂຶ້ນນະ. ໄດ້ຈັກມື້ນະ ເຕີມບັດນະ? ສອງມື້ ສາມມື້. ໄດ້ສາມມື້. ໂດຍ. ໂອ້ຍ ຄັນໃຜຢາກໂທກໍໂທຕອນນີ້ ໂທມື້ນີ້ ມື້ອື່ນກໍມື້ຮື ວິນຫັ້ນລະໂທບໍ່ໄດ້ ບໍ່ມີເນັດອີກ. ໂອ້ ທຸກຄົນ ອ້າຍກໍຢາກໃຫ້ຫຼາຍຢູ່ ແຕ່ກໍບໍ່ມີ. ຖ້າໄດ້ເປັນ ເຕີມເປັນເດືອນນີ້ໄຄເນາະ ນັບແສນ ແສນປາຍພຸ້ນແຫຼະ ເຕີມເປັນເດືອນກໍທຸກຄົນ. ແມ່ນ. ກໍບໍ່ແມ່ນງ່າຍ ເພື່ອນ້ອງຊິໄດ້ເງິນ 100,000 ກໍບໍ່ແມ່ນງ່າຍແລ້ວ ໄປຫາຮັບຈ້າງກໍມື້ໜຶ່ງເນາະ ໝົດມື້. ຈ້າງຖອນມັນຕົ້ນເຂົາ ດຽວນີ້ເນາະ. ງານໜັກ ໜັກເບົາເອົາສູ້. ແມ່ນ. ປົກກະຕິຄັນມີງານກໍໄປຮັບຈ້າງເຈົ້າກໍເນາະ. ເອີ ພໍໄດ້ເງິນ ແຕ່ວ່າຈະເງິນພາທີ່ຊື້ເຄື່ອງແຕ່ງໜ້າກໍບໍ່ໄດ້ດອກ. ຄັນເຈົ້າມີເງິນຊື້ເຄື່ອງແຕ່ງໜ້ານີ້ເຈົ້າງາມໄດ໋ນະ. ແມ່ນ. ແຕ່ນີ້ເຈົ້າກໍຍັງງາມອີ່ຫຼີ. ໜ້າສົດກໍງາມແລ້ວ. ເອີ ງາມເປັນທຳມະຊາດເລີຍ. ແມ່ນ ບ້ານໆເນາະ. ຄືອາບນ້ຳເຈົ້າກໍບໍ່ໄດ້ມີສະບູມີຫຍັງ ຈະມີຢູ່ບໍ່? ໝົດແລ້ວ ໝົດແລ້ວ. ສະບູກໍເບິດແລ້ວຕອນນີ້ ອາບແບບນັ້ນເລີຍເນາະ. ໂອ້ ໂອ້ ເຫັນແລ້ວກະຕ່າອາບນ້ຳມື້ນັ້ນ ນ້ອງມື້ນັ້ນນະ ບໍ່ມີຫຍັງເລີຍໃນກະຕ່າສະບູໃດ ກະຕ່າສະບູເອີ້ນ ແຕ່ວ່າມີແຕ່ສະບູກ້ອນດຽວ. ເຈົ້າໄດ້ແລ້ວບໍ່ຜ້າຖົງ? ປົກກະຕິນີ້ ສິ້ນເຈົ້າມີແລ້ວບໍ່? ສິ້ນອາບນ້ຳ ມີແລ້ວ ມີ ຜືນໜຶ່ງ. ຜືນໜຶ່ງ ໂອ້ ດຽວມື້ໜ້າອ້າຍເອົາມາໃຫ້ເດີ ເພາະວ່າອ້າຍບໍ່ໄດ້ເອົາກະເປົາມາມື້ນີ້. ປົກກະຕິນີ້ນ້ອງນີ້ ຜູ້ສາວນີ້ຕ້ອງມີເຄື່ອງອາບນ້ຳນີ້ຕ້ອງເຕັມກະຕ່າ ມີຫຍັງ ແມ່ນ ມີຄົບໝົດຫຼາຍແນວ ແຕ່ວ່າກະຕ່າຜູ້ສາວນີ້ ສາວໄປນີ້ຄືບໍ່ຄືຜູ້ອື່ນ. ທຸກຄົນ ມື້ນີ້ກໍມາຢ້ຽມມາຢາມນ້ອງ ກະຜູ້ໃດຊົມຄລິບນີ້ແລ້ວກໍຝາກກົດໄລກົດຕິດຕາມແດ່ເດີທຸກຄົນເດີ ເພື່ອສະໜັບສະໜູນ ແລະກໍໃຫ້ກຳລັງໃຈບ່າວໄຊ. ບ່າວໄຊກໍຊິໄດ້ອຳລານ້ອງເມືອແລ້ວທຸກຄົນ ເພາະວ່າບ່າວໄຊຄ່ອນຂ້າງແບບບໍ່ຄ່ອຍສະບາຍນະທຸກຄົນ ເປັນໄອຢູ່ເດ້. ບາຍບາຍໃຫ້ນະ. ທຸກຄົນ ຄລິບນີ້ກໍຈົບໄວ້ສ່ຳນີ້ກ່ອນ ເດີ ເດີ ຂໍຂອບໃຈຫຼາຍໆເດີ ມື້ໜ້າຈະມາຢ້ຽມມາຢາມໃໝ່ ຕິດຕໍ່ຜູ້ບ່າວໃຫ້ ໄດ້ຜູ້ບ່າວແລ້ວຢ່າລືມອ້າຍ.